ນີ້ທຸກຄົນ ໂອ້ຍ ເປື່ອຍນ້ຳແຫ້ງນ້ຳຫຍັງ ໂອ້ ມັນກໍໜ້າຈະ ອັດຂະແໜດໄດ້ ເອົາຜ້າໝໍ້ອັດຂະແໜດ ແຕ່ມັນບໍ່ເປື່ອຍທຸກຄົນ ບໍ່ເປື່ອຍກໍກິນໂລດແລ້ວ ເອົາຫວານຊ້ຳ. ທັກທາຍສະບາຍດີທຸກຄົນນະ ສະຫວັດດີກັນເບິດສູ່ທຸກຄົນ ຢູ່ກັບຊ່ອງໝໍຫວັນເໝືອນເດີມທຸກຄົນ. ມື້ນີ້ຢູ່ບ້ານເດີທຸກຄົນນະ ເອົາອຶ່ງມາກໍຕ້ອງຢູ່ບ້ານນະ ມື້ນີ້ເອົາຕອນທ່ຽງນະ. ຈວດໆ ພີ່ນ້ອງ ຕົ້ມອຶ່ງ ຕົ້ມຈັກໂຕວະ ຫ້າໂຕ ຄືວ່າ ກະວ່າຫ້າກະສີ່ນີ້ແຫຼະ ເບິ່ງ ເບິ່ງ ເບິ່ງ. ເອົາຫວານຕົ້ມບໍ່ຫຼາຍນະທຸກຄົນນະ. ວ້າວ ເດືອດ ຫ້າໂຕທຸກຄົນ ຫ້າໂຕນີ້ກະຫວາຍເນາະ ສຳລັບເອົາຫວານ. ສົ້ມນີ້ໃສ່ມະຂາມນະທຸກຄົນນະ ແລ້ວກະໃສ່ໃບຂີ້ຫູດນຳນະ ໃສ່ໃບມະກູດສອງໃບ ນີ້ໆ ໃສ່ໃບມະກູດສອງໃບ. ສົ້ມນີ້ໃສ່ມະຂາມ ມະຂາມສຸກສົ້ມນະ. ຫົວສີໄຄບໍ່ມີທຸກຄົນ ຢູ່ນາ ບໍ່ໄດ້ເອົາ. ເອົາຫວານຊິວ່າເຮົາມາປູຢູ່ບ້ານນີ້ກ່ອນ ເອົາຫົວສີໄຄມາປູຢູ່ບ້ານ ລິມນີ້ກໍໄດ້ມັ້ງ ພໍໄດ້ໃສ່ເນາະທຸກຄົນເນາະ ເພາະວ່າໜ້າຝົນແລ້ວເດ້ ໜ້າຝົນແລ້ວ ມັນຊື້ນມັນຫຍັງລະ. ໂອ້ ຜັກກູດເອົາຫວານເນາະ ມັນໃບຂີ້ຫູດເອົານະ ງາມເລີຍ ຕົ້ນນ້ອຍໆນີ້ງາມເລີຍ ເອົາຫວານປູກ. ເອົາເບ້ມັນມາແຕ່ບ້ານບ່າວ ເອົາຫວານແລ້ວກໍມາປູກ ປູກ ຢ່າວ່າບໍ່ໄດ້ກິນໃບມັນ ປານນັ້ນກະນະ ໄດ້ລອງແລ້ວສອງໃບ. ມັນຍັງຕ່ຳໆຢູ່ເດ້ທຸກຄົນ ປະມານຄືບປາຍນີ້ແຫຼະ ຄວາມສູງຂອງມັນນະ ແຕ່ງ່າມັນແຕກອອກລາຍມາຢູ່ສາມສີ່ງ່າພຸ້ນນະ ຫຼາຍໃບຢູ່ດອກ ຈັກໜ້ອຍມັນກໍໃຫຍ່ອີກ ຝົນຕົກໂຄຍມັນແລ້ວເດ້. ທຸກຄົນ ເອົາວ່າຈຸດຕົ້ມນ້ອຍກໍມີຢູ່ ຫາກໍຊວາມັນນະ ນ້ອງກິນມື້ເຊົ້ານີ້ ເຂົານ້ອງກິນມື້ເຊົ້ານີ້ແຫຼະ ເຂົາກິນບໍ່ເບິດ ເອົາຫວານກໍຊິກິນຕົວນັ້ນແດ່ ແລ້ວກໍກິນຕົວນີ້ແດ່ ຫ້າໂຕແລ້ວຖືວ່າ ລາບປາກທຸກຄົນ. ມື້ແລງຖ້າບໍ່ໄດ້ເຮັດກິນຫຍັງກໍໜ້າຈະເຮັດກິນຕູນນະມື້ແລງທຸກຄົນ ເພາະວ່າຢູ່ກັບອ້າຍກັບນ້ອງ ແລ້ວກໍຕ້ອງກິນຕູນແບບເອົາຫວານຫາມາໄດ້ແລ້ວນະ. ເອົາຫວານຫາກະແຕມາມື້ໜ້າ ເອົາຫວານນັດເອົາຊິມາ ແຕ່ວັນນັ້ນບໍ່ໄດ້ມາຊ້ຳແຫຼະ ໃຫ້ເຂົາເຮັດກິນໂລດວ່ານະ ກະແຕນະ. ບາງໂຕກໍເຂົາເຮັດກິນ ບາງໂຕກໍເຂົາກໍບໍ່ໄດ້ເຮັດກິນນະທຸກຄົນ ເຂົາຖ້າເອົາຫວານຄືດຽວ ນັ້ນໄດ໋ ຄອບຄົວເອົາຫວານ. ທຸກຄົນ ລຸ້ນນີ້ ຊິແຊບບໍ່ ເອົາຫວານຕົ້ມນີ້. ໂອ້ຍ ເອົາຫວານໃສ່ເກືອແປ້ງນົວລະ ຢ່າໃຫ້ມັນນົວ ໃຫ້ມັນແຊບນະ ເອົາຫວານຕ້ອງກິນແບບ ຄັ້ງແລກເນາະ ຄັ້ງແລກຂອງປີ ກໍຢາກແບບໃຫ້ມັນຈົດຈຳນະ ແຊບໆ ລາບປາກ ເຖິງຊິໄດ້ນ້ອຍກໍຕາມນະທຸກຄົນນະ. ມື້ຄືນນີ້ເຂົາເວົ້າໂພດນ້ອງເອົາຫວານລົງນະ ອໍ ເບິ່ງນ້ຳມັນບໍ່ໄດ້ແຫ້ງເດ້ ປາຍັງມີຢູ່. ປີກາຍນີ້ບໍ່ລົງ ບັດປີນີ້ເພິ່ນລົງ ບ້າ ລົງຫຼາຍວ່າ ນ້າບ່າວເອົາຫວານເວົ້ານະ ເພິ່ນຜູ້ຢູ່ນີ້ນາແຄມບ້ານນີ້ນະ ລາວໄປກ້ານນ້ອງລາວ ນ້ອງລາວກໍລົງຄືນນີ້ນະ ແຕ່ວ່າຄົນເອົາເບິດນ້ອງລາວນະ ແລະນ້ອງເອົາຫວານກໍໜ້າຈະບໍ່ເຫຼືອຄືກັນນະ. ເອົາຫວານກໍບໍ່ໄດ້ຢູ່ເນາະ ຖ້າເອົາຫວານຢູ່ນັ້ນ ເອົາຫວານກໍຈະເອົາເຜົານະ ແລ້ວກໍເອົາແດ່ນະ. ອັນນີ້ເອົາຫວານບໍ່ໄດ້ຢູ່ທຸກຄົນ ເອົາຫວານຂຶ້ນຢູ່ດານ ກໍເສຍດາຍຢູ່ທຸກຄົນນະ. ຖ້າເບິ່ງຮອບໜ້າ ຄັນມັນລົງກໍຊິໄດ້ຫາເກັບແຖວບ້ານແຖວຫຍັງນີ້ແຫຼະ ບໍ່ໄດ້ຂຶ້ນດອກເທິງພຸ້ນນະ ຝົນຍັງຊິລົງຢູ່ໄດ໋ ເບິ່ງຕາມມັນເຫງົາທຸກຄົນ. ນີ້ທຸກຄົນ ໂພດເດີດຄັກໄດ໋ ເອົາຫວານເຮັດລຸ້ນລຸກ ໄຟລຸກນີ້ ຫາຕື່ມກ່ອນຈັກກໍໜຶ່ງທຸກຄົນນີ້ ຕື່ມອີກໃຫ້ມັນຕຶງນີ້. ນີ້ທຸກຄົນ ໂອ້ຍ ເປື່ອຍນ້ຳແຫ້ງນ້ຳຫຍັງ ໂອ້ ມັນກໍໜ້າຈະເປື່ອຍເຮົາເນາະ ຮະ ລຸ້ນ ຈັກໜ້ອຍມັນກໍເປື່ອຍທຸກຄົນ ອຶ່ງນະ ປະມານສັກ 20 ນາທີ. ຕົ້ມຫາກໍໄດ້ປະມານສັກ 8-9 ນາທີນີ້ແຫຼະທຸກຄົນນະ ຈັກໜ້ອຍ ຈັກໜ້ອຍ. ມັນບໍ່ເປື່ອຍທຸກຄົນ ແຕ່ມັນສຸກ. ເອົາຫວານກໍໃສ່ນ້ຳລາຍຢູ່ນະ ໃສ່ນ້ຳລາຍຢູ່ ມັນຄືບໍ່ເປື່ອຍວະ ຮະ ເຮີ້ຍ ເອົາຫວານໃສ່ນ້ຳເຮົາ ຄືລົງໄປ ເອົາຫວານກໍອັດຂະແໜດໄດ້ ເອົາຜ້າໝໍ້ອັດຂະແໜດ ແຕ່ມັນບໍ່ເປື່ອຍທຸກຄົນ ບໍ່ເປື່ອຍກໍກິນໂລດແລ້ວ ເອົາຫວານຊ້ຳ. ເອົາຫວານສັກຢ່າງເນາະທຸກຄົນເນາະ. ຢາກເຂົ້າແຫ້ງປານນີ້ ບໍ່ເປື່ອຍກໍ ລະດັບອາຫວານ ບໍ່ມີທາງລີ້ລອດໄປໄດ້. ກິນແລ້ວ ກິນແລ້ວ ໂອ້ຍ ຢາກເຂົ້ານີ້. ທຸກຄົນ ຈວດໆ ຢູ່ບ້ານ ທຸກຄົນ ຢູ່ບ້ານ ຢູ່ບ້ານ. ອຸ້ຍ ແໝ ສາມາດປົດລົງມາແລ້ວມາຕັ້ງໄວ້ນີ້. ແຊບທຸກຄົນ ມາ ມາ ມາ. ອັນນີ້ກະຊວະອຶ້ງນະ ອັນນີ້ນະ. ມື້ຄືນນີ້ເຂົາວ່າມັນລົງຢູ່ໜອງອາຫວານຫຼາຍວ່າ ນ້ອງເຄີຍແກ່ອັນຂວ້າງແຫເອົາປານະ. ຄັກ. ມັນມີຂີ້. ກະດູກຄໍຕໍ່ມັນນະ ແຂງເລີຍເນາະ. ນ້ຳມັນເນາະ. ສຸດໆ. ຄັກ. ໂພດເຖິກຄັກທຸກຄົນ ໂພດແມ່ນະ ມັນຈະຄິວໄຂ່ມັນ ຄິວຕັບມັນ ໂພດແມ່ນະ. ໂພດເຖິກນະ ມັນມັນ ແຊບ ກອບ ບໍ່ຄິວ ຕັບກໍແຊບ ໂພດແມ່ນະ ຄິວຕັບມັນ ບໍ່ຄັກ. ອີ່ມ. ນະຮະທຸກຄົນນະ ເກົ່າແລ້ວ ແລ້ວກະນອກເອົາມາອີກກີ້ນີ້ນະ ນະ ແຕ່ລາວເອົາມາບໍ່ໄດ້ຫຼາຍໃດ໋ ລາວອັນນະ ລາວໄປການນະ ລາວໄດ້ນະ ລາວຂາຍພ້ອມນະ ລາວຂາຍຢູ່ບ້ານ ບ້ານກາງ ບໍ່ຮູ້ວ່າລາວຂາຍໂລເທົ່າໃດນະ ສຳລັບເຂົາເວົ້ານະ ໂລລະແສນນະ ໜ້າຈະ ລາວໜ້າຈະບໍ່ໄດ້ຂາຍດອກ ໂລລະແສນນະ ນີ້ ລາວເອົາມາມື້ນີ້ນະ ມີໂຕໃຫຍ່ໆ ທຸກຄົນ. ອຶ່ງອັນໜຶ່ງນະ ເບິ່ງແມ ອຶ່ງສີນ້ຳຕານ ສີນ້ຳຕານສີ ຫຼັງນີ້ຫຼາຍໆເດ້ທຸກຄົນ. ສົງໄສຝົນແຫ້ງທາງນັ້ນນະ ທາງບ້ານ ແຖວບ້ານຕາດບ້ານຫຍັງ ຝົນໜ້າຈະແຫ້ງນະທຸກຄົນ. ລາວໄປທີ່ພຸ້ນນະ ໄປຖິ່ນນັ້ນ ແຕ່ຖິ່ນຂອງອາວັນນະ ດ່ານເຮືອຮັກນະ ມັນບໍ່ແຫ້ງທຸກຄົນ. ຝົນຄ່ອຍໆ ນີ້ກໍເລີຍໄດ້ໜ້ອຍນະ ໄດ້ 10 ໂຕ. ສຳລັບຄລິບນີ້ທຸກຄົນ ບາຍບາຍນະ ເຈີກັນຄລິບໃໝ່. ສຳລັບກິນອຶ່ງແຊບດີນະ ບໍ່ເປື່ອຍແຕ່ສຸກ ສຸກອະລ່ອຍ ແຊບ ກອບກໍພໍນະທຸກຄົນ ແຊບໆ.